ຢ່າເຮັດກັບຂ້ອຍນະ. ຄືວ່າໄດ້ຍິນຂ່າວ ຄືວ່າເອົາຜົວແລ້ວຫວາ? ໃຜເອົາຜົວນະ? ເອົາລູກເຈົ້າແລ້ວ. ອີ່ຫຼີຕິນ້ອງເທ? ໄປຢູ່ໃນໃສນະ? ຮະ? ຈັ່ງໃດເຮົາໄດ້ຍິນເຂົາເວົ້າວ່າເອົາຜົວແລ້ວວ່າ ເຮົາກໍບໍ່ໄດ້ສົນໃຈດອກ. ກໍຄົນເຮົາກໍໄດ້ຍິນຢູ່ເນາະ. ຄືວ່າສ່ຽວໝໍຕຳຫຼວດເອົາສ່ຽວວ່າ ກູເຫັນຢູ່ໃນຄລິບວ່າ ເຫັນຖ່າຍຮູບກອດ ເຂົາກໍໄປກິນຂອງກິນຫຍັງ ເຂົາກໍກອດກັນແລ້ວເນາະ ຂອງແຟນເຂົາເນາະເທ. ຂອງເດັກນ້ອຍເນາະ. ອັນ ເຈົ້າກໍຮູ້ຢູ່ຕິ? ໂອ້ ຮູ້ຢູ່ລະ ບໍ່ເປັນຫຍັງ ໃຈເຂົາເນາະ. ເອື້ອຍຫ້າມບໍ່ໄດ້ເດ້. ແຕ່ວ່າຄ່າດອງເດ້ ເອື້ອຍບໍ່ຖິ້ມຢູ່ແລ້ວ. ບໍ່ ບໍ່ຖິ້ມ ຢ່າໃຫ້ເອື້ອຍນັກໆແຮງໆ. ຂ້ອຍຢາກຮູ້ພໍ່ແມ່ເຂົາເດ້ວ່າພໍ່ແມ່ເຂົາຢູ່ໃສເດ້ ກໍນ້ອງເຮົາ ໃຜຊິປ່ອຍຊື່ໆ ວ່າເຮົາວ່າມັນລ້ຽງໃຫຍ່ເປັນສາວ ຈະມັນໝົດເທົ່າໃດນ້ອງເທເອີຍ. ເຮົາໄດ້ກະດອງກະແລ້ວແຕ່ມັນ ບັດນີ້ ເຮົາກໍໄດ້ຍິນແຕ່ເຂົາເວົ້າເນາະວ່າ ມີແລ້ວ ໝໍນີ້ບໍ່ອຶດຄົນມັກດອກຫຼ້າເອີຍ. ເອົ້າ ພີ່ນ້ອງເອີຍເນາະ ເປີດຄລິບຂຶ້ນມາມື້ນີ້ກໍໄດ້ ກະພີ້ແຫຼະພີ່ນ້ອງເອີຍ ເຂົ້າມາຫາທາງເອື້ອຍເພັນອີກຄືເກົ່າເນາະພີ່ນ້ອງເນາະ. ໂດຍ ຕອນເຊົ້າໆມື້ນີ້ປະມານ 8 ໂມງກວ່າພີ່ນ້ອງເອີຍ ບັນຍາກາດກຳລັງໜາວໆເນາະ. ປາດ ບາງທີກໍເປັນຫວັດບາດນີ້ ບໍ່ຮູ້ວ່າຊິໄດ້ຍິນສຽງດັງຟັງຊັດຢູ່ບໍ່ພີ່ນ້ອງເອີຍເນາະ. ຍັງບໍ່ເຊົາຢູ່ ທັງຫວັດທັງໄອ ບັນຍາກາດມັນປ່ຽນແປງເລື້ອຍ. ພວກທາງເພິ່ນເຮັດຫຍັງເດ້ເນາະ? ປາດໂທ້ ຍ້າຍມາບ່ອນພີ້ແຫຼະບັດນີ້ເນາະ. ຄືມາຫຼາຍໃຈແທ້ ຍ້າຍບ່ອນນັ້ນບ່ອນນີ້ຢູ່. ມັນແບບວ່າທາງຄົນເນາະ. ສະບາຍດີ FC ເພິ່ນແດ່. ໂອ້ ຫຼໍ່ຂຶ້ນກວ່າ ໂດຍ ນີ້ໃໝ່ນີ້ ປາດໂທ້ ເຫັນຮັກສະບອນນີ້ບໍ່? ເຫັນຮັກ ແທ້. ຮະ? ຄືນນີ້ເອື້ອຍເຫັນໄຟເຂົາເຈົ້ານັ້ນ. ເອົ້າ ໄຟຫຍັງ? ຕອນແລກໆເຫັນໄຟໂທລະສັບນັ້ນເນາະ. ຕັ້ງແຕ່ຄືນວານນີ້ເນາະ. ປ້າ ເອື້ອຍໄຕ້ໄຟໝົດຄືນ ແຈ້ງດັງໄຟດຶດໆນະ. ເອົ້າ ເຫັນໂຄມນັ້ນ. ຊ່າງວ່າແທ້. ອ້າວ ໂອ້ຍ ຈະຕົວະໄດ້ໆ ເຈົ້າເຂົ້າມາກ້ານບໍ່ຈັກ? ອັນຈະບໍ່ເບິ່ງຄັກໆ ບໍ່ ມັນຢູ່ບ່ອນເກົ່າຫັ້ນ. ຢູ່ບ່ອນເກົ່າ? ມັນຢູ່ບ່ອນເກົ່າຫັ້ນ. ໄຟໂຄມບໍ່? ໂຄມ. ເອົ້າ ແຕ່ຂ້ອຍໄດ້ຍິນສຽງປາກ ຂ້ອຍກໍຮ້ອງລູກຂຶ້ນມາເດ້ ຫ້າມຕື່ນວ່ານະ ດຶກໆ ປະມານທ່ຽງຄືນນີ້ແຫຼະ. ທ່ຽງຄືນ. ສອງເທື່ອແລ້ວເຫັນນີ້. ເຂົາຊິບໍ່ກ້າເຂົ້າມາຫາເອື້ອຍເດ້. ເຫັນແນວນີ້ ມື້ຊືນນີ້ເຫັນໄຟໂທລະສັບເນາະ. ເອື້ອຍບໍ່ແຈ້ງໆ ມັນກໍສ່ອງເຫັນແລ້ວເນາະ. ໂດຍ ດຳໆ. ນີ້ໃໝ່ເດ້ ມັນຊິຕົກແລ້ວ. ນີ້ມັນເລິກເດ້. ນີ້ເຂົາອີກ. ນະເທ ແບບວ່າຂ້ອຍບໍ່ຢ້ານຄົນແຖວນີ້ ຢ້ານຄົນແຖວເທິງຫັ້ນນະເນາະ. ໂດຍ. ຄົນຂີ້ໝາຂີ້ກາວຫັ້ນເດ້. ເອົາ ກໍນັ່ງດີໆ ຄາຣາໂອເກະເດ້. ເຈົ້າ ເປື້ອນຫັ້ນເດ້. ເຈົ້າກໍຄືບໍ່ນັ້ນຊະ ຄືບໍ່ຍ່າງໄປເບິ່ງຊະ? ໂອ້ຍ ກ້າຕິ. ເອົ້າ ພຸ້ນເຂົາຢູ່ທາງນັ້ນ. ບໍ່ກ້າໄດ໋ ເລື່ອງແຕ່ເຂົາເຂົ້າຄຸງເດ້. ເຈົ້າຜູ້ບ່າວໄປຈະ? ບໍ່ ບໍ່ ຊ່ຳເຂົາຈັກກັບເອື້ອຍ ດຽວເຂົາຊິເຂົ້າມາໂລດໄດ໋. ນັ້ນໄດ໋ນ້ອງ. ຢ່າວ່າເອົາເຂົ້າມາກັ້ນ. ບໍ່ ພຸ້ນໃກ້ໆ ພຸ້ນໃກ້ໆເຕີບພຸ້ນ. ບໍ່ ກົບໃນຊາຍມັນແຫ້ງນັ້ນນັ້ນ. ເອົ້າ ໜອງນ້ຳເດ້. ບໍ່ ເຂົາບໍ່ກັ້ນ ເຂົາຢືນກະແດຢູ່ຫັ້ນ. ແລ້ວກໍຮ້ອງບັກຫາມລຸກມາ ບໍ່ເຊື່ອຖາມຫາມໂລດ. ເບິ່ງດູຄົນເຮົາແດ່ເທ. ຊ່ຳເຮົາອໍແອກັບຜູ້ແຊຜູ້ຊາຍ ຄົນຂີ້ໝາແຖວເທິງຫຼາຍໄດ໋. ບໍ່ ແຕ່ເອື້ອຍຄົນຂຽມໆເດ້ຫາ. ແບບເຮົາຊິບໍ່ຕິ່ງບໍ່ນິງກໍໄດ້ ລອງມາເບິ່ງດູ ຂາດເຄິ່ງ. ໂດຍ. ຜາດວງບັກໃຫຍ່ນະຊະ. ບໍ່ວ່າດອກ ເຈົ້າກໍມາຊິ ໂອ້ ເຮັດແທ້ ຖາມບໍ່ໄດ້ ໜ້າຫຼັງຊິໂດດຈັບແຂນເອື້ອຍບໍ່ໄດ້. ບໍ່ ເຂົາຈັບເຮົາ ເຂົາຂ້າເຮົາແລ້ວນ້ອງເອີຍ. ມີດສັບຄູ່ມືນີ້ຫັ້ນ. ຂ້ອຍຢ້ານໄດ໋ ແຕ່ຂ້ອຍບໍ່ຢ້ານ ຂ້ອຍເຄີຍຢູ່. ຄັນໃຜມາກາງຄືນນີ້ ຫ້ວຍ ຖາມຮູ້ເລື່ອງຮູ້ລາວ ພາໃສ່ໂລດໄດ້ຕິ. ແລ້ວກໍບອກຈຸຮູ້ຈຸຮູ້ໜ່ວຍເນາະ ຂອງເຂົາ ຂອງເຂົາ ເຂົາພໍ່ບ້ານຫຼັກ 12 ເດ້ ຂ້ອຍບອກອ້າຍແຫຼະ. ແລ້ວເພິ່ນບອກວ່າເປັນຫຍັງກໍແລ່ນຂຶ້ນຫາເພິ່ນເດ້ ໃກ້ໆແຖວນີ້. ເຮືອນນີ້ບໍ່? ອັນນີ້ກໍຕຳຫຼວດ ອັນນີ້ກໍຕຳຫຼວດເດ້ ເຈົ້າຜ່ານໆມາເດ້ ໃນຫັ້ນນະເດ້. ເຮືອນຫັ້ນນະ. ນ້ອຍໆໃນນີ້ຫັ້ນເດ້. ເຂົາອອກມາຢູ່ພີ້ໄດ້ລະ. ແຕ່ເຮົາກໍຊິລະວັງໂຕໄດ້ຢູ່ໄດ໋. ເພິ່ນກໍອັນນັ້ນຢູ່ລະວະ. ກໍຮັກກັນນີ້ແຫຼະເນາະ. ເຂົາກໍເປັນຄົນໃນເມືອງ ເຮົາກໍຖາມມັນ ເຄີຍຂາຍຖ່ານໃຫ້ເຂົາໄດ້ແທ້. ເພິ່ນກໍຮູ້ຈັກເຈົ້າຢູ່ຕິ? ເຂົາຮູ້ກັນກັບເອື້ອຍນະ. ແຕ່ຄົນແຖວນັ້ນກໍພວກຕຳຫຼວດໃກ້ໆສວນນີ້ກໍ ເຂົາຮູ້ເອື້ອຍຕັ້ງແຕ່ນ້ອຍໆພຸ້ນ ຢູ່ແນວນີ້ຫັ້ນ. ແຕ່ຢູ່ກັບລູກເອື້ອຍຍັງນ້ອຍນະ. ໂດຍ. ມີໄດ້ເທຄົນ ໂອ້ ຂີ້ໝາຂີ້ກາວນະ. ອັນຕະລາຍເນາະ. ແຕ່ເຮົາສ່ຽງໂຕເຮົາເອງ ແຕ່ເຮົາບໍ່ມີຫຍັງເດ້ນ້ອງ ເຮົາກໍຢາກຢູ່ໄປເນາະ ເຮົາຢູ່ພຸ້ນເຮົາກໍບໍ່ມີຫຍັງເຮັດເດ້. ບໍ່ມີຫຍັງດອກ ເຂົາອັນນີ້ແຫຼະ ຄົນແຖວນັ້ນນີ້ແຫຼະ. ບໍ່ ແຖວເທິງພຸ້ນ. ບໍ່ ເຂົາຊິມາຊອມເຮົານີ້ເປັນຄົນແນວໃດ? ມີເຮືອນຄົນບໍ່ທາງພຸ້ນກະ? ໂອ້ ມັນກໍບ້ານຄົນພຸ້ນແຫຼະ. ບ້ານຫຍັງນັ້ນນະ? ນາເຕີຍເດ້ພຸ້ນນີ້ຫານ. ທາງນັ້ນພຸ້ນ ຫຼັກ 12 ເດ້ ມັນຜ່ານໆໃກ້ກັນນີ້ເດ້. ກໍບໍ່ໄດ້ໄກແສນເນາະ. ບັດນີ້ຍ້າຍມາເຮັດຂ້າງນີ້ບາດນີ້. ເອີ ແລ້ວກໍຢູ່ຕອນນັ້ນ ຢູ່ຕອນນີ້ເດ້ ຂາດໄດ້ເດ້. ເຮັດສອງທາງ. ເອີ ໄດ້ຂາຍ ພໍໄດ້ຊື້ຂອງກິນໃຫ້ນ້ອງເດ້ ສາມສອບແຫຼະ. ສາມສອບ. ແລ້ວກໍຊິໂຮມມ້ຽນເດ້ນ້ອງ. ຊິໂຮມມາໄດ້ຈັກ 15 ສອບ ຈັ່ງໄດ້ຂາຍ. ຈັ່ງໄດ້ຊື້ຫຍັງໄດ້. ຖ້າຂາຍອັນບາດດຽວໂລດຕິ ຂາຍມັນຍິງມັນຍ່ອຍບໍ່ໄດ້ບໍ່? ບໍ່ໄດ້ເງິນເດ້. ແຕ່ເຮົາບໍ່ມີກິນ ເຮົາກໍຂາຍໄປສາມສີ່ສອບ ພໍໄດ້ຊື້ກິນ ໄດ້ຊື້ເຂົ້າຊື້ນ້ຳ. ເຮັດນ້ອຍແທ້ຈ້ະ. ຮະ? ເຮັດນ້ອຍແທ້. ມັນບໍ່ໄດ້ນ້ອຍໄດ໋ ໄມ້ໃຫຍ່ໄດ໋. ບໍ່? ທາງໃນ ໂອ້ ຊ່ຳນີ້ມັນກໍໄດ້ ມັນຈະຮອດແປດສອບໄດ້ແທ້. ຫາກໃຄແຕ່ວ່າໄມ້ຫາເອງເທົ່ານັ້ນເດ້ເນາະ. ເອີ ຢ່າແຫຼະ ອຸດໄປທາງພື້ນແທ້ນີ້ມາໂຈມມາເນາະ. ເອີ ປາດ ດຳທູດຢູ່. ໂອ້ ເກີບໃຜໃສ່ ຄືຄົນລະກິ່ງຢູ່ນີ້. ເອີ ເອື້ອຍນີ້ແຫຼະໃສ່ ແຕ່ຄູ່ໃໝ່ມີຢູ່ ແຕ່ເອື້ອຍຊິບໍ່ໃສ່. ເອີ ໃສ່ເຮັດວຽກງານນີ້ ໃສ່ນີ້. ບໍ່ໄດ້ນອນແລ້ວດຽວນີ້ເນາະ. ບໍ່ນອນ. ເປັນຫຍັງ ຢ້ານບໍ່? ຢ້ານເດ້ເນາະ. ຢ້ານກົກໄມ້ທັບ? ບໍ່ຢ້ານດອກ ມີແຕ່ຢ້ານແນວອື່ນນັ້ນແຫຼະ. ຢ້ານແນວອື່ນ ມັນໃກ້ທາງບໍ່? ເອີ ໄຄແດ່ແບບມັນ ແບບມັນໂສກຫັ້ນນະເຈ້. ເອີ ແລ້ວແມ່ເຖົ້າເພິ່ນກໍບອກວ່ານອນຫັ້ນ. ແມ່ເຖົ້າໃສ? ເຮົາເລີຍ ເອື້ອຍຕື່ນຂຶ້ນມາ ອ້າວ ທ່ຽງຄືນ. ເອີ ທ່ຽງຄືນແລ້ວ ໄປຫຍັງອັນນັ້ນວະ. ເອີ ຊ່ຳໃຜຜີ ຜີປອບມັນກໍຊິຂຶ້ນເທິງເນາະ. ເອີ ແບບມັນຢູ່ບ່ອນເກົ່າເດ້ ກະດີຢູ່ເດ້. ເອີ ແບບເອື້ອຍດັງໄຟຂຶ້ນແລ້ວມອດມ້ຽນ ນາໆ ນະ ບ່ອນດຸດນີ້ ນີ້ໃກ້ໆນີ້. ຊ່ຳເອື້ອຍນອນ ຈັກວ່າມັນຊິເຂົ້າມາພີ້ບໍ່ຈັກເນາະ. ເອີ ເຫັນຜູ້ບ່າວແລ້ວເຂົາມາຕອມເຈົ້າ. ບໍ່ ຂ້ອຍບໍ່ວຸ່ນວາຍກັບຄົນໄດ໋ເນາະ. ເອີ ຂ້ອຍຢ່າແລ້ວ ເອື້ອຍຊ່ຳນີ້ແລ້ວ ເອື້ອຍບໍ່ສົນໃຈດອກ. ເອີ ມີແຕ່ຈະໄດ້ເງິນ. ໂອ້ຍ ເຈົ້າບໍ່ວົນ ເຂົາຕິວົນ. ເອີ ເຂົາວົນກໍ ໂອ້ຍ ບໍ່ໄດ້ໄດ໋ ຢູ່ໃນນີ້ຫັ້ນ. ເອີ ມັນຕ້ອງມີຫົວຈຸໜ່ວຍຢູ່ແລ້ວ ເອື້ອຍນັ້ນ ເອື້ອຍຢູ່ມາແຕ່ ໂດຍ ຜ່ານມາແຕ່ບ່າວຫຳຍັງນ້ອຍ ເຂົາຮູ້ເອື້ອຍຈັກໝົດເລີຍແຖວນີ້. ເອີ ແຕ່ເອື້ອຍຊິບໍ່ມັກໄປເຮືອນຄົນນະ ຄືຢູ່ໂພນສິງໝົດແຫຼະ ເຮັດວຽກ ເຮັດວຽກ ເອື້ອຍເມື່ອຍ ເອື້ອຍກໍຫາຢູ່ແຖວຮົ່ມເນາະ. ໂດຍ ບໍ່ແມ່ນວ່າເບື່ອຄົນດອກ ເອີ ລື່ນແຕ່ຕາຍຍັງໄປກິນທານກັນເນາະ. ເອີ ໄປ ເອື້ອຍເປັນຄົນອັນນີ້ ຄົນແບບບໍ່ມັກວຸ່ນວາຍວ່າຊັ້ນຊະ. ເອີ ບໍ່ຢາກວຸ່ນວາຍ ນ້ອງຈະບໍ່ໜັກແໜ້ນນະ ນ້ອງເອີຍ ໜັກແໜ້ນ. ເປັນຄົນງຽບໆນະເນາະ. ເອີ ແບບລູກກະແບບງຽບໆຄືແມ່ໄດ໋ຜູ້ນີ້ຫາ. ໂດຍ ໂອ້ ວາສະໜາ ອາຍເນາະ. ກິນເຂົ້າແລ້ວບໍ່ນີ້ຫະ? ກິນໄປຫຍັງ ເຂົ້າຈີ່ບໍ່? ເຂົ້າຈີ່ ຈີ່ ເຂົ້າຈີ່ໃຫ້ນ້ອງກິນເດ້. ເອີ ເຈົ້າເດຊະ? ບໍ່ກິນ ບໍ່ມີຫຍັງກິນ. ບໍ່ຢາກບໍ່? ຊ່ວຍໄປຊິກິນ. ມື້ໜຶ່ງກິນເຂົ້າຈັກຄາບ? ເທື່ອກໍສອງຄາບ. ສອງຄາບບໍ່? ເອີ ບໍ່ໄດ້ສາມຄາບຄືເຂົາຕິ? ເອີ ບໍ່ໄດ້ກິນປານໃດ. ເອີ ແລ້ວກໍເອື້ອຍກໍພາຂຸດກະປູ ຈະຫາຂຸດ ພໍແລ້ວ ຈະຫຸ່ນດີຫຸ່ນພຽວເນາະ. ຫ່ຽວໃນສາຍບັກອວບໆເລີຍ. ເອີ ຫຸ່ນດີຫຸ່ນພຽວແລ້ວ ກິນເຂົ້າສອງເວລາ. ເອີ ແບບເຮົາເຮັດວຽກເດ້ ເທະແລ້ວກໍເມື່ອຍກໍນອນໜ້ອຍໜຶ່ງເນາະ. ເອີ ນອນໃນຫ້ອງເດ້ ມັນຮົ່ມເດ້. ໃຊ່ຫ້ອງແທ້ນະ? ເຮົາເຄີຍຢູ່ໄປເດ້ເນາະ ກໍຢູ່ແຖວນັ້ນແຫຼະ ບ່ອນເຈົ້າໄປເບິ່ງຫັ້ນເດ້. ຫ້ອງອັນນັ້ນພຸ້ນນະບໍ່? ກໍບໍ່ມີຫຍັງ ຢູ່ຕາມປ່າຕາມເຂົາໄປເນາະ. ບາດ ຢູ່ໄປ ບໍ່ໄດ້ເມືອຢາມບໍ່? ມື້ເມືອຈັ່ງເມືອແຫຼະ ຖ້າໄດ້ເງິນພຸ້ນແຫຼະ. ບໍ່ ຍັງບໍ່ໄດ້ເມືອບໍ່ ແຕ່ເຮົາມາຫານະ? ເອີ ເມືອບໍ່ໄດ້ດອກ. ນ້ອງປູປາໄດ້ ບໍ່ໄດ້ມາບໍ່? ບໍ່ ລາວບໍ່ມາດອກ ລາວບໍ່ມີລົດມີລາງ. ເອີ ໂທຫາມັນກະຈັກມັນ ຈັກແບບໃດ ເບີມັນບໍ່ຮູ້. ອ້າວ ເຈົ້າມີໂທລະສັບບໍ່ຊະ? ໄປໂທນຳໝູ່ກໍໄດ້. ເອີ ເອົາເອື້ອຍ ເອົາເລກໂທນະ. ແລ້ວລາວກໍບໍ່ໄດ້ມາຕິ? ຢ່າກັນແຫຼະ ເຂົາໃຫຍ່ແລ້ວ ເຂົາເກັ່ງກວ່າເຮົາ. ເອີ ເລື່ອງເຂົາ ເຮົາບໍ່ໄດ້ສົນດະ. ເອີ ແບບເອື້ອຍລ້ຽງຊື່ໆ ບັດສຸດທ້າຍມາເອື້ອຍຊິຢູ່ນຳຜູ້ຊາຍລູກທີ່ຜົວກ່ອນນະ ຢູ່ກຸງເທບພຸ້ນແຫຼະ. ໂດຍ ເພິ່ນສັ່ງມາແລ້ວເດ້. ໂອ້ ແຕ່ດົນແລ້ວເພິ່ນວ່າ ຂ້ອຍບໍ່ປະໃຫ້ຕາຍດອກ ລາວວ່ານະ. ແທ້ ລູກຊາຍຢ້ານນະບໍ່? ລາວວ່າຊີ້ແຫຼະ. ບັດຂ້ອຍໄດ້ເງິນໄດ້ຄຳ ລາວກໍຊິເມືອ ລາວວ່າ. ເອີ ອັນນີ້ເອົາບໍ່ໄດ້ດອກ ບໍ່ແມ່ນວ່າເບື່ອລູກດອກ ມັນແບບ ຄືເອື້ອຍເວົ້າໃສ່ເຈົ້າແຫຼະເນາະ ຂີ້ຄ້ານວຸ່ນວາຍ ແບບມີເງິນອະຍະ ເຂົາກໍບໍ່ຍື່ນເຮົານະ. ແບບເຮົາເປັນແມ່ ເຮົາຊິສໍ້ຫຍັງກັບເຂົາ ເຮົາກໍໜີຈາກມັນຕິ. ເຄີຍບໍ່ເຈົ້າປະ? ເຈົ້າຜິດກັບລູກບໍ່ ຈັ່ງອອກມາ? ບໍ່ໄດ້ຜິດດອກ ແຕ່ວ່າເອື້ອຍເຫັນເງິນເຂົາຈ່າຍຫຼາຍແລ້ວ ເອື້ອຍ ຮັບບໍ່ໄດ້ ແບບວ່າຄືບໍ່ມີຄວາມໝາຍຫຍັງເດ້ ແມ່ເດ້ ບໍ່ໄດ້ໃຫ້ແມ່ເດ້. ແບບເຂົາໄປຈ່າຍໃຫ້ຄົນອື່ນກິນຫັ້ນນະເທ້. ແບບລ້ຽງໝູວ່າຊັ້ນຊະ. ແບບເຮົາເສຍໃຈນະ. ແຕ່ບໍ່ແມ່ນເງິນເຮົາຢູ່ ແຕ່ເປັນຫຍັງລູກບໍ່ໂຮມມ້ຽນໄປໂຮງຮຽນເນາະ. ໂດຍ ເພື່ອຊິລ້ຽງມັນໃຫຍ່ກໍມັນໝົດເທົ່າໃດເນາະ ວ່າບໍ່? ແຕ່ລູກຄືຄິດເຫັນແດ່ເນາະ ວ່າບໍ່? ແຕ່ລູກບໍ່ຄິດເຫັນ ເຮົາກໍບໍ່ສົນດອກ. ລູກເຮົາຍັງຫຼາຍຄົນຢູ່ນະ ແມ່ເຮົາສາມຄົນພຸ້ນ. ເອີ ອັນເຮົາລ້ຽງເອົາບຸນຊື່ໆລະປະ ວາສະໜາເອື້ອຍນະ. ບັດນີ້ເຈົ້າກໍເລີຍຍ່າງຖອຍອອກມາບັດນີ້. ເອີ ແບບເຮົາບໍ່ຢາກສໍ້ກັບລູກເດ້ ເຂົາໃຫຍ່ເຖິງຕີນເຮົາແຫຼະ. ແບບເຂົາເວົ້າວ່າ ຊິສໍ້ຫຍັງ ຂ້ອຍໃຫຍ່ແລ້ວເດ້ ອັນນີ້ເຂົາເວົ້າເຮົາອັດເຮົາເດ້. ຈັກເຮົາຊິເວົ້າໄດ້ໄດ້ເລີຍເນາະ. ບອກບໍ່ໄດ້ວ່າຊັ້ນຊະ. ບໍ່ ເຮົາກໍໄປສຳປະສານເຮົາປະ. ບັດເຮົາໃຈດີເຮົາຈະຢາກເມືອ ບໍ່ໃຈບໍ່ດີເຮົາກໍບໍ່ເມືອ. ໜັກແນ່ໄດ໋ເອື້ອຍນະ ຖ້າເບິ່ງໂລດເດີ. ໂດຍ. ເຮົາກໍບໍ່ຕາຍດອກ. ເຮົາກໍບໍ່ໄດ້ແວ່ແລ້ວເນາະ ຄັນເຈົ້າບໍ່ໄດ້ຢູ່ແລ້ວ. ເອີ ອັນຢ້ານວ່າແວ່ຊະໂບຈະແວ່ນະ. ໄປແຕ່ມື້ນັ້ນພຸ້ນ ແຕ່ອັນ ໂອ້ ກ່ອນປີໃໝ່ພຸ້ນ. ເອີ. ກໍເລີຍບໍ່ໄດ້ໄປເລີຍ. ແມ່ນແລ້ວ ຈະເວົ້າວ່າບໍ່ສະບາຍ ເປັນຫວັດເປັນ ຈັກບໍ່ ຈັ່ງວ່າຜອມລົງເນາະ. ຜອມບໍ່? ເອີ ໄຂ້ເລີຍຜອມລົງໄດ້ຄົນຫັ້ນ ແບບເຂົ້າບໍ່ກິນເດ້. ເປັນຈັ່ງໃດປີໃໝ່ປີນີ້ ໄປ ບໍ່ໄດ້ຫຍັງ ບໍ່ໄປໃສ. ບໍ່ໄດ້ໄປໃສບໍ່? ຢູ່ນີ້ລະ. ເອີ ເອື້ອຍບໍ່ເຄີຍໄປໃສ ເອື້ອຍນ້ອງເອື້ອຍກໍມີຫຼັກແປດ ແຕ່ເອື້ອຍບໍ່ວຸ່ນວາຍ. ຢ້ານວ່າໄປເຕັ້ນໄປດ່ອງ. ບໍ່ ໄປໃສບໍ່ໄດ້ດອກ ເບິ່ງແດ່ຫັ້ນ. ເອີ ບໍ່ ແຕ່ບໍ່ມີນີ້ກໍເອື້ອຍກໍບໍ່ເຄີຍໄປໃສ ຢູ່ນີ້ ຢູ່ນີ້ແຫ່ນເລີຍນີ້. ບໍ່ຄ່ອຍເຂົ້າສັງຄົມວ່າຊັ້ນຊະ. ເອີ ແບບວ່າເຮົາຍາກເດ້ແທ້ ເຮົາບໍ່ມີຫຍັງເດ້. ເອີ ເງິນກໍບໍ່ມີ ຫຍັງກໍບໍ່ມີ ຈັກເຂົ້າຢູ່ແລ້ວ. ລາງເທື່ອໄປນຳໝູ່ບັດໝູ່ໃຫ້ອອກຄ່ານັ້ນຄ່ານີ້ ກໍບໍ່ມີ ບໍ່ມີເງິນເດ້ລະ. ເອີ ອາຍໝູ່ເລີຍເນາະ. ບໍ່ໄປ ເອື້ອຍນະ ເພັນນະ ເອື້ອຍເພັນບໍ່ຄົນໂລເລນະ. ຍັງໄປກໍອູ້ແຫຼະ ເທົ່ານັ້ນແຫຼະ. ຢູ່ຫັ້ນກໍໄດ້. ເປັນຈັ່ງໃດປີໃໝ່ເຂົ້າມາແຫຼະ ຄືເກົ່າບໍ່? ເອີ ມັນກໍຢູ່ດີມີແຮງຢູ່ເນາະ ແທ້ເນາະ. ມີແຕ່ພັນແຕ່ເລກເບີເນາະ. ພັນບໍ່? ເອົາແຫຼະ ພັນຄືນວານນີ້ເນາະ ຈຳຈະມາກໍໄດ້ ຈະມັນອອກ ມັນອອກຫຍັງຫາແທ້. ເຂົາວ່າເລກລິນ ເອີຍ ເລກອັນນັ້ນວ່າເລກໜັກວ່າ. ເອົາກູ ເມື່ອຄືນນີ້ຈັກເລກອັນນາ ລືມເລີຍ. ເອີ ໜັກເລີຍເນາະ. ເອີ. ພັນວ່ານຸ່ງສິ້ນງາມ ວ່າສິ້ນໄໝບັກງາມໆເນາະ ບໍ່ໄດ້ນຸ່ງດອກ ມີຜູ້ຍິງມາເຍິງແມ່ນເດ້. ເອີ. ສິ້ນໄໝເດ້ ເທສີແດງນັ້ນເດ້ ກໍອອກໜັກອີ່ຫຼີເນາະ ມັນເປັນແບບນັ້ນແຫຼະ. ເອີ. ພັນຢູ່ໄດ໋ ນອນຄິວຢູ່ນະ 26 6 ຫາ. ເອີ. ນັກບິນນັ້ນເດ້. ເອີ ຄືອອກເລີຍໆເນາະ. ພັນດີພັນເດັດ ເຈົ້າກໍບອກ FC ໄປແດ່ ບາງທີເພິ່ນຊື້ຖືກ. ເອີ ສາມາດແຕ່ວ່ານີ້ກໍຖືກຢູ່ເນາະ. ເອີ ເອື້ອຍກໍພັນຢູ່ໄດ໋ ດົນໆພັນເຖິງໄດ້ແທ້. ແບບວ່າປີໃໝ່ເອື້ອຍໄປຈຳເຂົາ ເອີ FC ເພິ່ນຊື້ເພິ່ນຖືກ ເພິ່ນກໍຝາກເງິນມາໃຫ້ເຈົ້າຫັ້ນແຫຼະວ່າ. ຖ້າພັນກໍຂາກ່ອນ. ເອີ. ມື້ຄືນກໍບໍ່ໄດ້ພັນຫຍັງເນາະ. ບໍ່. ແຕ່ລະມື້ນອນຈັກໂມງ ແຕ່ລະມື້? ໂອ້ຍ ດຶກນະ ເອື້ອຍນະ. ລຸກ ລຸກແລ້ວ ຈູຖານແຮງລຸກແລ້ວ ຫົດນ້ຳຫົດໃນມັນເນາະ. ເອີ. ອົບມ້ຽນ ເອີ ນ້ອງກໍນອນກໍຕ້ອງຮັກສານ້ອງເນາະ ແບບຍຸງຄົບຫຍັງຄົບອັນເດ. ເອີ. ເອີ ແບບດັງໄຟເຖິງໆ ໂອ້ຍ ຢ້ານຄົນນັ້ນແຫຼະ ລຸກມາແຕ່ດຶກໆພຸ້ນນະ. ເອີ ເອື້ອຍລຸກມາແຕ່ດຶກພຸ້ນນະ. ບໍ່ໜາວ? ລຸກຕັ້ງແຕ່ບ່າຍໂມງພຸ້ນແຫຼະ ດັງໄຟເດ້ ມັນຍາວເດ້ ພື້ນພີ້. ເອີ. ເອົາພື້ນມາດັງໃຫ້ນ້ອງນອນ ບໍ່ໜາວດອກ ນອນແຕ່ມຸງຫັ້ນນະ. ບໍ່. ຢູ່ໄປກ່ອນ ຊິຊ້ຳເອື້ອຍໄດ້ເງິນເດ້. ຢູ່ໃນໂກນນັ້ນບັດນີ້ຕິ. ເອີ ນັ້ນແຫຼະ ລົມຈະບໍ່ພັດ ອັນນີ້ເປັນອັນນີ້ນະ ມັນເປັນລົມມັນອັນນີ້. ແລ້ວກໍເອື້ອຍຊິເຮັດຕູບເອງດອກນະ. ບໍ່ ມີໝູ່ເຮັດຢູ່ ມີເງິນກ່ອນຕອນໃດແຫຼະບໍ່ຮູ້. ເອີ. ຂ້ອຍບໍ່ເມືອໄດ໋ປີນີ້ນະ. ບໍ່ເມືອຕິ? ຖ້າໄດ້ເງິນໄດ້ຄຳພຸ້ນແຫຼະ. ເອີ ສຳວ່າປີໃໝ່ກໍມີເງິນກໍຢາກຊິເມືອຫຼັງເຮືອນຫຼັງຫຍັງເນາະ. ເອີ ສຳວ່າເດີ ສຳນ້ອງເທເຂົ້າໄປບອກວ່າສະປູປ້າໃຫ້ລາວເສຍເງິນຄ່າໄຟຟ້າແດ່ເດີ. ໂອ້. ເອີ ຂ້ອຍບໍ່ໄດ້ມີເງິນເສຍເດີ ຂ້ອຍອອກມາພີ້ແຫຼະເດີ. ເອີ ລາວກໍບໍ່ເສຍຫຼາຍ ເດືອນໜຶ່ງ 30 ຫັ້ນນະເທ. ເອີ. ເດືອນໜຶ່ງ 30 ບອກລາວເສຍແດ່. ໂດຍ. ເອີ ໄປໂຮມເຮັດຄືແຕ່ເກົ່າ ໂອ້ຍ ສໍເພິ່ນຢູ່ເມືອງນອກພຸ້ນເນາະ. ເອີ. ເພິ່ນເສຍໃຫ້ບໍ່ບັກຫຼາຍໆໜຶ່ງ ໃຫ້ເພິ່ນເສຍແດ່. ຂ້ອຍນີ້ປາກນ້ອງຂ້ອຍຍັງບໍ່ກຸ້ມເດ້ເນາະ. ເອີ. ນ້ອງຈະໄດ້ເກີບ ໄດ້ສັງເລື່ອຍເນາະ ລາວຢາກເລື່ອຍໄມ້ຊ່ອຍແມ່ເດ້ ສຳຄັນແທ້ມັນກໍເລື່ອຍໄດ້ ແຕ່ຄົນໃຫຍ່ຊ່ຳນີ້ແຫຼະ. ໂດຍ. ແບບລາວເຮັດຫຍັງກໍຢາກຊ່ອຍແມ່ໄດ້ຫັ້ນ. ເອີ. ຄົງລະແພງຂ້ອຍເນາະ. ໂດຍ. ຂ້ອຍກໍແພງລາວເດ້ແທ້. ລ້ຽງເຂົາໃຫຍ່ມັນຈົນມັນໃຫຍ່ມາ ມັນກໍຊິໄປແບກກັບເຄື່ອງຢູ່ນຳອາວອາມັນຢູ່ຫຼັກ 4 ພຸ້ນແຫຼະ. ເອີ. ໃຫ້ເຂົາຫາກິນປາກເຂົາ ລ້ຽງມັນໃຫຍ່ເດ້. ໂດຍ. ຈະຊິໄປປະໃສແຫຼະແທ້ ຈະເບິ່ງແດ່ແຫຼະ ມຶນຕາມາເມົາຢູ່. ແມ່ນ. ຊ່ຳປານເອື້ອຍກໍຕີມັນ ຕີນຢຽບມັນ. ບໍ່. ໂອ້ ສາວນີ້ເກັ່ງໄດ໋. ບໍ່ປານະ. ເອີ ແຕ່ມັນຂາຍລົດ ຂ້ອຍຍັງເຫັນວ່າຍັງມັນໄດ້. ເອີ. ບໍ່ແມ່ນນ້ຳໄຫຼລົດ ແລ້ວບັດນີ້ມັນຕັດມື ລາວກໍເບິ່ງຄລິບຢູ່ຈ້າ ເຈົ້າກໍບອກຕິ ໃຫ້ລາວເສຍຄ່າໄຟນະ ລາວເບິ່ງຢູ່ແລ້ວ. ເອີ ກໍບອກໃຫ້ລາວເສຍຄ່າໄຟແຫຼະ. ເອີ. ໃຫ້ເສຍໂລດຄ່າໄຟ. ມາແລ້ວຄ່າໄຟເນາະ. ເອີ ສົງໄສວ່າຈັກມາແລ້ວເນາະ. ເອີ. ແມ່ນເອື້ອຍມານີ້ກໍວ່າແມ່ນຮອດ 20 ມື້ແລ້ວບໍ່ນີ້? ເອີ. ຮະ ເຫັນບໍ່ເທ ຜູ້ນັ້ນມັນນັບເປັນເດ້. ເອີ. ບໍ່ຕ້ອງນັບດອກ ເປັນປີແຕ່ພວກກູຕາຍພຸ້ນແຫຼະ. ຈົນວ່າບໍ່ຈ່າຍໂຮມມາໃຫ້ເຈົ້າ ມັນກໍຈ່າຍ. ເອີ ເຂົາຈະເອົາຫຍັງ ຊື້ເຂົ້າກິນນີ້. ເອົ້າ ນ້ອງເທ ດຽວລາວຄິດເຫັນເຈົ້າຈະເວົ້າ. ເອີ ບໍ່ເທ ຂ້ອຍບໍ່ໄດ້ເມືອນະ. ເຄື່ອງຂ້ອຍກໍເອົາມາບັກຫຼາຍໆ ເຄື່ອງຂ້ອຍໃນກະເປົານະ ຂ້ອຍເອົາມາໝົດເລີຍ. ຄິດວ່າແມ່ກູເຜົາຖ່ານຖ້າ ໃຫ້ແມ່ກູມາຈ່າຍເລີຍດີກວ່າຈັກ. ຢ່າເວົ້ານະ. ເອົ້າ ອີ່ຫຼີແລ້ວເວົ້າ. ເຂົາບໍ່ມີ ລາວໄປເອົາເງິນມາໃຊ້ບັດນີ້ ນ້ອງປູປາບັດນີ້. ລາວມີ ເຂົາໃຫ້ລາວນະ ນ້ອງເທ. ເຂົາໃຫ້ຄູ່ເດືອນເນາະ ແຕ່ລະເດືອນມາ. ແມ່ຮັກລາວນະ. ຂໍແຕ່ວ່າຊິບໍ່ມີຂ້ອຍເນາະ ເຂົາກໍສົ່ງມາ ແຕ່ມີຂ້ອຍເຂົາກໍບໍ່ໄດ້ໃຫ້ຂ້ອຍ. ແລະທາງອື່ນນັ້ນເພິ່ນໃຫ້ຢູ່ ນ້ອງເທ ບໍ່ໄດ້ຕິເຈົ້າດອກ. ແຕ່ແມ່ເພິ່ນນີ້ເພິ່ນຊິບໍ່ໃຫ້ແມ່ເດ້. ໂດຍ. ເອົາຂອງແມ່ຂອງທ້າວເຫີມເນາະ ທ້າວເຫີມວ່າບໍ່ຕ້ອງໃຫ້ມັນ. ປາກເປັນປາກບອນຫຼາຍຜົວ. ໝາຍເຈົ້ານະ. ເອົາ ກໍບ່າວເຫີມເວົ້າຜ່ານມາ. ໂອ້. ຂ້ອຍຍັງຟັງໃນໃຈຂ້ອຍຢູ່ເນາະ ວ່າ ຈື່ໄວ້ໃນໃຈ. ອັນບໍ່ໃຫ້ແລ້ວກໍຢ່າ ຂ້ອຍກໍບໍ່ໄດ້ວ່າຫຍັງ. ສະໄໝຂ້ອຍຢູ່ເຮືອນຫຼັງນັ້ນເນາະ ສະວ່າມີຊື່ຜູ້ພາແລ້ວກໍ ຂ້າກໍເຮັດກິນເຮັດຢາກໃຫ້ພວກຄົນງານນີ້ ເຈົ້າວ່າຄົນໜຶ່ງເຂົ້າທຸກສ່ຳໃດເນາະ ນີ້ ຮູ້ຢູ່ວ່າຂອງລູກຫັ້ນນະ. ບໍ່ຢາກແບ່ງແລ້ວກໍຢ່າ ຂໍແຕ່ວ່າໄລ່ແຮງຂ້ອຍມາແລ້ວກໍພໍ. ເຈົ້າບໍ່ຢາກໃຫ້ຢູ່ ແລ້ວຢາກໄດ້ຄ່າແຮງທີ່ເຈົ້າເຮັດຢູ່ເຮັດກິນໃຫ້ເຂົາທີ່ຜ່ານມາ. ຢາກວ່າມອບໃຫ້ຜູ້ພາແລ້ວ ອົກ ຢ່າມັນ. ຂ້ອຍຢາກວ່າແນວນີ້ຄືນນະເດ້. ແຕ່ຊາວປູປາມັນປະແມ່ບໍ່ໄດ້ເດ້ ແຕ່ມັນເວົ້າຊື່ໆນະ. ໂດຍ. ໃຜຊິໄປປະແມ່ໄດ້ ແມ່ນບໍ່ເທ? ແມ່ນ. ມັນກໍວ່າພາສາເດັກນ້ອຍຜີບ້າແຫຼະ. ແມ່ນ. ຜີບ້ານະ ເດັກນ້ອຍ ໃຊ່ ຄືວ່າ ຊິບໍ່ຄິດກະມອງ. ລາວບໍ່ໄດ້ໃຫ້ນຳເຈົ້າບໍ່ ເຈົ້າມາພີ້ນະ? ມາໄດ້ເທື່ອໜຶ່ງນະເທ. ປູປານະ ບໍ່ໄດ້ໃຫ້ນຳເຈົ້າບໍ່? ນາງເມມາເນາະ ແນວນີ້. ວ່າອັນອີ່ແມ່ວ່າ ມື້ໃດຊິເມືອ ມຶງໄປຫາເງິນມາຊິ ຄືໄປເອົາໃນໃບໃໝ່ບໍ່ລູກວ່ານະ. ມັນບໍ່ໄດ້ມີເງິນ ມັນຊິເມືອໄດ້ແມ່ນບໍ່ເທເນາະ. ເພິ່ນມານຳເຈົ້າບໍ່? ມາໄດ້ເນາະ. ໃຫ້ເຈົ້າເມືອ. ແລ້ວເອື້ອຍກໍຕັກເຂົ້າໃຫ້ເພິ່ນເດ້ ຈັກ 5 ໂລ ເຂົ້ານາງຫຼ້າມາໃຫ້ແຫຼະ. ໂອ້. ມີແຕ່ໝໍ້ ມັນເຫຼືອງແຕກບໍ່ລຸຜຸຜາຍນັ້ນ. ເອົ້າ. ກໍເພິ່ນວ່າຊື້ 400,000 ວ່າ ບໍ່ຈັກນຳຫົວມັນເນາະ ກໍບໍ່ຈັກນຳອີ່ຫຼ້າໄດ໋. ເຂົາວ່າ ເປັນສອບເລີຍບໍ່? ມັນຊິເປັນສອບໃນໃສ ຈັ່ງຕ່ຳກວ່າ 20-30 ໂລບໍ່ງາມ. ແຕ່ມາຢູ່ຕະບິດອັນເດ. ໂອ້. ແຕກປະລຸຜຸຜາຍແລ້ວເທ ເຂົ້າເຫຼືອງເຫືອຢູ່ຫັ້ນ. ເຂົ້າເກົ່າ. ມີແຕ່ຫົວແກບເຕັມເລີຍ. ໂຕ ລາວບໍ່ຈັກຖີບນະ ລາວໃຫຍ່ແລ້ວກະ ຄືໄປສັ່ງກິນແລ້ວກະບໍ່ວ່າຫຍັງ ຊື້ແລ້ວກະກິນໄປເນາະ. ໂດຍ. ເບິດແລ້ວບໍ່ຊັ້ນນີ້? ຈະໂດນແລ້ວ ໝົດແລ້ວ. ເອື້ອຍໃສ່ກິນເຂົ້າ ເອື້ອຍຊື້ກິນເດ້. ຊື້ເປັນໂລບໍ່? ເທື່ອລະໂລ 2 ໂລ. ນ້ອງໄດ້ຊື້ຢູ່ໜອງສານັ້ນເດ້. ໂອ້. ກໍເລີຍມີເງິນບ່ອນເຂົາຂາຍປານີ້ນະ ລົງນີ້ກໍລົງໜອງສາ ນຳບ່ອນຕະຫຼາດໂລກນີ້ເດ້. ໂດຍ. ຂອງຂ້ອຍຢູ່ນີ້ ຂ້ອຍຮູ້ໝົດແຫຼະແທ້. ໂລເທົ່າໃດຈະຊື້ນະ? ສ່ຳທົ່ວໄປເລີຍບໍ່? ໂລ 15 ແລ້ວ. ເຂົາມາຂາຍເນາະ. 11 ລະ. ຊື້ເທື່ອລະເທົ່າໃດ? 2 ໂລ 3 ໂລ. 2 ໂລ 3 ໂລ. ເອົາ ມີເງິນເທົ່ານັ້ນເນາະ. ຊື້ເທົ່ານັ້ນ. ສະແດງວ່າບໍ່ມີເຂົ້າເດເນາະ. ແກວ່ງຫົວແລ້ວແຫຼະ ບອກໄດ້ກໍເທົ່ານັ້ນແຫຼະນ້ອງເອີຍ. ບໍ່ໄດ້ມີຈັກເມັດອີ່ຫຼີບໍ່ ເຂົ້າສານນະ? ໝົດແລ້ວ. ຊື້ມື້ຊືນນີ້ກໍ ມື້ນີ້ກິນກໍໝົດເນາະ. ຖ້າຫຍິບຖ່ານດຳສອບສອບ ມີຄົນຊື້ກໍຂາຍ. ຂາຍຖ່ານກໍຊື້ເຂົ້າອີກຕິ? ບໍ່ໄດ້ຫຍັງນະ ແຕ່ແບບນີ້ແຫຼະຈະບໍ່ ໂອ້ ແມ່ນແດ່. ມີແຕ່ໂຮມຊື້ເຂົ້າ ຊື້ເຂົ້າຫັ້ນແຫຼະເນາະ. ຊື້ກໍກິນໃຫ້ນ້ອງເດ້. ເກີບນ້ອງກໍຂາດ ແລ້ວກໍໂຮມຊື້ເກີບໃຫ້ນ້ອງຫັ້ນເດ້. ນ້ອງຈະໄດ້ເລື່ອຍຫັ້ນເດ້. ໂດຍ. ກໍບາບກັບມັນເດ້. ໂອ້ຍ ເຈົ້າກໍເຊັນໄດ້ເຖາະເອີຍ. ເອື້ອຍກໍຢູ່ໄປນັ້ນແຫຼະນະ. ເວົ້າກໍເວົ້ານຳ FC ເພິ່ນນີ້ ກໍລະອາຍແຫຼະ. ເອົ້າ ບາງທີຜູ້ໃຫຍ່ເພິ່ນອີ່ຕົນສົງສານ ເຈົ້າຢາກໄດ້ຫຍັງເຈົ້າກໍເວົ້າແຫຼະ. ຂາດແຄນຫຍັງຕອນນີ້ນະ? ມີເຂົ້າແລ້ວກິນ. FC ເພິ່ນກໍອັນນັ້ນຢູ່ໄດ໋ ເພິ່ນກໍວ່າ ເພິ່ນວ່າ ຍາຍເພັນ ທາງຍາຍເພັນເວົ້າແລ້ວກໍມ່ວນນັ້ນນີ້ ເພິ່ນວ່າ. ໂອ້ ກໍເຂົ້າກິນບໍ່ມີເລີຍລະ. ຂອງກິນຂອງຢາກນ້ອງນີ້. ແລ້ວກໍສັ່ງນ້ອງກໍບໍ່ມີເລື່ອຍ ນ້ອງກໍຢາກໄດ້ເນາະ ນ້ອງວ່າ ເອີຍ ແມ່ຂາຍຖ່ານກໍໄວ້ ແມ່ວ່າ. ເວົ້າມາແຕ່ລະຢ່າງຕິ ຫຍັງອີກເຈົ້າຂາດ? ຂອງກິນຂອງຢາກເນາະ ເຂົ້ານ້ຳມາແລ້ວລະ ເລື່ອຍເດ້ ເກີບເດ້ ເກີບນ້ອງຫັ້ນເດ້ ບໍ່ມີໃສ່. ເຂົ້າ ໂດຍເນາະ ເລື່ອຍ ຢາກໄດ້ເກີບໃຫ້ລູກ ຄຸເດ້ນ້ອງເອີຍ ຄຸຫາບນ້ຳເດ້ ຄຸຫາບນ້ຳ. ໂດຍ ມັນຍັງເອື້ອຍຍັງບໍ່ມີໃດ ສະບູກໍກ້ອນດຽວໃສ່ເນາະ. ແບບວ່າເອື້ອຍບໍ່ທັນໄປໃສນະ ເອື້ອຍບໍ່ມີເງິນເດ້ ພວກຢາສະຜອກສະຜົມ ບໍ່ມີ ກໍມີຢູ່ນຳນ້ອຍ ເອື້ອຍຊື້ເທື່ອລະນ້ອຍເດ້. ຂາດບໍ່ໄດ້ ເອື້ອຍເຄີຍໃຊ້ຊິເນາະ. ບັດເຈົ້າອັນຕັກນ້ຳຫົດອັນນີ້ ເອົາໃສ່ຕັກຊະ. ກໍເອົາຄຸຕູ້ຕົວໜຶ່ງຫັ້ນແຫຼະ ຫົດຢູ່ພຸ້ນ ຄຸອັນໜ່ວຍດຽວນະ. ເອື້ອຍກໍຈະໄດ້ໃນຜັກຫອມ ຜັກບາງຢ່າງ ຜັກກາດ ຜັກກີ້ ຈັກຫວ່ານໃນໜອງສະເດ້ລະ ຢາກລະເກັບກິນນີ້ນະ. ມັນຍາວແລ້ວ ຫົວຈະຍາວພີ້ແຫຼະ. ບໍ່ ພຸ້ນ ໄວເນາະ ປູກແຫຼະ ເກັບກິນໄດ້ເດ້ເນາະ. ຍັງບໍ່ໄດ້ເກັບ ຍັງບໍ່ໄດ້ເກັບບໍ່? ປູກ. ກາຮ້ອງເລີຍ. ໂອ້ ເນາະ ມາຢູ່ຫຼາຍເດືອນ. ບັດນ້ຳໄດ້ໃຊ້ກິນໄດ້ໃຊ້ນ້ຳນະ? ຊື້ເອົາ. ຊື້ເອົາບໍ່? ນ້ຳອະນາໄມນີ້ ຕູ້ 15 ພັນ. ເຂົາມາສົ່ງໃຫ້ເຈົ້າບໍ່? ເຮືອນຫຼັງໃຫຍ່ເດ້ ເຈົ້າມານັ້ນ. ສ່ຽວຂ້ອຍນັ້ນ ສ່ຽວຂ້ອຍນັ້ນ. ຕຳຫຼວດນະ. ໂອ້ຍ ເຂົາລວຍເດ້. ເຮົາກະ ເຂົາກະບໍ່ກຽດເຮົາເນາະ ເຮົາກະເປັນໝູ່ດຽວ. ໄດ້ມາ ເຂົາບໍ່ລັງກຽດກັນ. ບໍ່ແລະ ໝູ່ດຽວມາເລີຍ ເອື້ອຍນັ້ນ. ໂດຍ ຈ່ອຍລົງນະ ເທ່ນະ ຊິເທ່. ໄປຍ່າງໄປເລາະເບິ່ງທາງພຸ້ນໄປ. ໂອ້ຍ ໄປເລາະຫຍັງ? ໝ່ອງເຈົ້າຢູ່ ໝ່ອງເຈົ້າເຊົາຫັ້ນແຫຼ້ວ ວ່າເປັນຈັ່ງໃດ? ເຂົ້າເບິດອີ່ຫຼີບໍ່ ຫຼືວ່າເວົ້າເອົາຊື່ບໍ່ຈັກ? ບໍ່ມີກິນໄດ້ເດ້. ໃຫ້ຕາຍແມ ນີ້ເອື້ອຍດັງໄຟເດ້. ແລະເອື້ອຍຊິປຸກຢູ່ນີ້ນະ ຖ້າເຂົາມີເງິນນະຊິຈ້າງເຂົານະເທ່. ໃຊ່ ໝ່ອງເຈົ້າອັນຕູບເກົ່າເຈົ້າຕະກີ້ພຸ້ນບໍ່? ກາງພຸ້ນເນາະ. ໃຊ່ ໃຊ່ ກາງພຸ້ນບໍ່ ອັນຕະກີ້ເຈົ້າຢູ່ຕະກີ້ນະ? ເດ້ ໃນຫຼຸມຫັ້ນ. ນີ້ ນີ້ເທ່ ກະເບິ່ງແດ່ຫັ້ນ ກະແບບນີ້ແຫຼະ ຢູ່ເດ້ເທ່ ເດ້ ໄຜເດ້ ເອື້ອຍນອນໃນເຮືອນໄດ້ເທ່. ເຫັນບໍ່ລະ? ກະບໍ່ເປັນຫຍັງ ຄົງມີເຮືອນເນາະ ເຮົາຢູ່ຊົ່ວຄາວເດ້ເນາະ. ກະບໍ່ວ່າຫຍັງເນາະ ແມ່ນບໍ່ເທ່? ນອນໂອຍຫົວໄປທາງໃດນີ້? ອ້າວ ກະນອນໃນຊັກນອນ ເອົາຊື່ໆ ກະຄົດ ເທິງໄປພຸ້ນບໍ່? ຄົດ ເທິງພຸ້ນລະຕິ. ຄົດໄດ້ເທ່. ມີໄຜເອື້ອຍດັງໝົດຄືນນະ. ເອື້ອຍດັງໝົດຄືນໄດ້ ຢ້ານຄົນໄດ້ເທ່. ໂດຍ ແລ້ວໂຕອື່ນວ່າທຸກ ມັນກໍອຸ່ນແລ້ວແບບນີ້ເນາະ ມັນປິວຫັ້ນ ລະວັງມັນ ມໍແຕ່ນອນໄຟໄໝ້ຫົວ. ແລ້ວກະນັ່ງເບິ່ງນ້ອງນີ້ເດ້. ບັດເອື້ອຍໄດ້ເງິນເອື້ອຍແລ້ວ ເອື້ອຍຊິເຮັດຕູບຢູ່ນີ້ນະນ້ອງ. ໂດຍ ບໍ່ໄດ້ ຄືບໍ່ລົງອັນ ເຮັດ ໃສ່ໂກນພຸ້ນບໍ່? ຊິໄປຢູ່ ຮະ? ຈັ່ງໃດເຂົາກໍດຸດດິນເຖົ້ານັ້ນເດ້. ບໍ່? ເພິ່ນດຸດເຂົ້າມາຂອງເຮຍນັ້ນ ຂອງເຮຍມາ ໄປຊິຖາມຂ້ອຍອີກ. ຄົນລະເຈົ້າບໍ່? ໂອ້ ອັນນີ້ຂອງເຮຍກໍໄດ້ນີ້ ແມ່ນໝົດນີ້ຫະ. ເຂົ້າມາກະພໍໄດ້ກິນໄດ້ຢາກໄດ້ເທ່ ເງິນຄຳກະເຂົາໃຫ້ຢູ່ໄດ້ລະ. ເຂົາກໍບໍ່ໄດ້ຂີ້ປານໃດ. ມີຫຍັງສະ ໝາກຫຍັງອັນນີ້? ຄັກແທ້ອັນນີ້ ໝາກອັນນີ້ ຖ່າຍໆ ມັນເດ້. ກິນໄດ້ບໍ່? ໝາກຮວງຂະມຸກ. ກິນໄດ້ບໍ່? ນົກກິນນີ້ເດ້. ເຈົ້າໄດ້ກິນບໍ່ເນາະຫະ? ບ້າບໍ່ ກິນກະເມົາແຫຼະ ຄັນຄໍແລ້ວເນາະ. ຄືບໍ່ຖ້າເຂົາພຸ້ນບໍ່? ບໍ່ ບໍ່ທາງນ້ອງ ບໍ່ທາງເທ່. ເອົ້າ ເອື້ອຍບໍ່ທາງນະ. ຍັງເປັນຫຍັງ ຍັງຜິດເຈົ້າທີ່ເພິ່ນບໍ່? ຢາກຢູ່ແນວນີ້ເດ້ ຢາກຢູ່ແນວນີ້ເດ້. ເອື້ອຍຢາກຢູ່ນີ້ແບບວ່າປຸກຕ່ຳໆ ຫັ້ນນະ. ພໍໄດ້ຢູ່ນະຊະ. ຈັກເສົາ? ສີ່ ຫົກເສົາ ເຈັດເສົານີ້ກໍໄດ້ນະ ຕ່ຳໆ ນະ ແຕ່ຕ່ຳນະ ພຽງນີ້ນະ. ເພິ່ນຊິບໍ່ເຮັດໃຫຍ່ດອກເນາະ ຈະຢູ່ສອງຄົນກັບນ້ອງຫັ້ນເດ້. ຍາມເຮັດຍາມຫາ ເອື້ອຍໄປຫາຂາຍເນາະ. ໂອ້ຍ ຈະຕົກແລ້ວ. ເຮັດຫຍັງ ຢູ່ໄປນີ້ແຫຼະ. FC ເພິ່ນຖາມມາວ່າ ເຮືອນຫຼັງບັກໃຫຍ່ເປັນຫຍັງຄືບໍ່ຢູ່ເຮືອນ? ເອົ້າ ຄືມີເງິນມີຄຳໃຊ້ເດ້ເນາະ. ມີຄຳໃຊ້. ໂດຍ ຄືວ່າກັບໄປຢູ່ໝ່ອງເກົ່າເພິ່ນວ່າ. ກໍເພື່ອນ້ອງເດ້ເນາະ ເພື່ອຕົວເອງເດ້. ກໍມື້ໃດກໍໄດ້ຢູ່ໄດ້ເນາະ ຄົງເພິ່ນເຮັດນັ້ນແຫຼະເນາະ. ເຮົາກໍ ອັນນີ້ຄືຄວາມໝາຍກໍຄືມາຫາເງິນ. ໂດຍ ແບບມັນຢູ່ພຸ້ນມັນກໍຫາຍາກເນາະ ເພິ່ນເວົ້າກໍແມ່ນຄວາມເພິ່ນຢູ່ ແຕ່ວ່າເຮົາຊິຫາແນວໃດກິນແນວໃດແຫຼະເທ່. ເພາະວ່າຢູ່ພຸ້ນມັນບໍ່ມີໝ່ອງຫາ. ໂດຍ ແບບເຮົາບໍ່ໄດ້ມີຄອບຄົວເນາະ. ແບບລູກກໍຍັງນ້ອຍຢູ່ ປູປາມັນກໍສ່ວນມັນເນາະ ວ່າບໍ່ຫັ້ນເດ້. ເພິ່ນເວົ້າກໍແມ່ນຄວາມເພິ່ນຢູ່ ບໍ່ໄດ້ວ່າຫຍັງ. ກໍບໍ່ຕິດອກ ບ້ານໂພນສີມັນກໍຈັກຊິໄປຫາຫຍັງເນາະ ບໍ່ມີໝ່ອງຫາເນາະ. ສ່ຳວ່າຈ້າງກໍມື້ໜຶ່ງມື້ສອງແລ້ວກໍຢ່າເດ້ເທ່. ບໍ່ຊິມີຫຍັງໄດ້ຫຍັງ ມັນບໍ່ຕະຫຼອດຫັ້ນຕິ. ກໍເລີຍອອກມາຫາບ່ອນເຄີຍຫາຢູ່ຫາກິນທີ່ບັດນີ້ຢູ່ນີ້. ກໍບໍ່ໄດ້ວ່າຕິດອກ ເຮືອນນະຢູ່ໄດ້ມື້ໃດກໍໄດ້ ເອື້ອຍນະບໍ່ມີບັນຫາດອກ ເອື້ອຍເຄີຍທຸກມາແລ້ວ. ເຮືອນຫຼັງໃຫຍ່ບໍ່ມີ. ກໍຄືເພິ່ນຢູ່ຂ້າງເຮືອນນີ້ ແມ່ສຸໂກເພິ່ນວ່າ ຄືມີເຮືອນໃຫຍ່ກະໄປບໍ່ຢຸດບໍ່ຢ່ອນ ໄປຫາຜູ້ແສບຜູ້ຊາຍນະ. ຂ້ອຍລະໄດ້ຍິນເຂົາເວົ້າເອື້ອຍຢູ່ ໂອ້ຍ ເອື້ອຍບໍ່ຄິດແນວນັ້ນດອກ. ເທ່ເອີຍ ເລື່ອງຜູ້ຊາຍນີ້ຢູ່ໃສມັນກໍໄດ້ຢູ່ແລ້ວ ສ່ຳເຂົາມັກເຮົານັ້ນ. ເຮົາບໍ່ເປັນຄົນວອງແນວນັ້ນດອກ. ແຕ່ຄົນອື່ນເວົ້າເອື້ອຍເດ້ ເອື້ອຍກໍບໍ່ສົນໃຈດອກ. ໂດຍ ເຈົ້າກໍບໍ່ໄດ້ຢາກຮ້າຍປານ ບໍ່ ກໍບໍ່ຮ້າຍໃຜ ໃຫ້ເຂົາເວົ້າໂລດ. ໃຫ້ເຂົາເວົ້າຕິ. ໂດຍ ບໍ່ມີ ບໍ່ສະໃຈດອກ ເຮົາບໍ່ໃສ່ຂະໝອງດອກ ໃສ່ແບບນັ້ນມັນກໍເລວກໍໄດ້ເທ່. ເຂົາເລວ ເຄີຍເຮັດເຮົາເກັ່ງແລ້ວເດ້ ເຂົາຂໍໂທດນຳເນາະ ທາງ FC ກະ ເຂົາເຄີຍປືດໄປສັງໃສ່ເຮົາທຸກສິ່ງທຸກຢ່າງແຫຼະ ເຮົາກໍເຫັນຜ່ານມາແຫຼະເນາະ. ລາວເຖົ້າມາກໍລາວກໍບໍ່ມີກຽດນະ. ລາວເຮັດໄປສັງກໍເລື່ອງລາວ ເຮົາກໍເສີຍຢູ່. ບັດກົ້ນເຈົ້າບໍ່? ບັດລາວໃຈດີ ລາວກໍແບ່ງໃຫ້ເຮົາກິນເນາະ. ເຮົາກໍໄດ້ຫຍັງເຮົາກໍແບ່ງລາວກິນ. ແບບນັ້ນນະ ຄົນເຮົານະເທ່. ຕ້ອງເວົ້າກັນດອກ ລູກຄົນລະພໍ່ລະແມ່ນະ. ເອື້ອຍບໍ່ມັກເວົ້າຄົນຢູ່ແລ້ວ ຈະບໍ່ໜັກແໜ້ນປະ. ໂດຍ ລູກກໍຈະບໍ່ໜັກແໜ້ນນະ. ແລະເອື້ອຍປວດຫົວນະ ແບບບໍ່ວ່າດອກວ່າຈະໄດ້ນຳລູກເນາະ ກໍເພາະແມ່ຍື່ນແດ່ ອັນນີ້ແມ່ 2 ແສນ 3 ແສນ ຊື້ເຂົ້າເນາະ ຊື້ຂອງກິນນະເດ້ ລູກບໍ່ເຄີຍຍື່ນນະ ແຕ່ຫົວກະທົບເຂົາໄປຢູ່ໂພນສິມນັ້ນ. ອັນນີ້ໄດ້ມາແລ້ວ ໄປຊື້ລ້ຽງໝູຊື້ຫຍັງ. ຈັກວ່າລາວໄປໃສແຫຼະ ຫິ້ວມາຂອງກິນກະບໍ່ໄດ້ແວ່ໃຫ້ນ້ອງ ເອົາໄປເຮືອນຄົນອື່ນໝົດນັ້ນ. ລູກຍາຜາດໄປ ຊິໄດ້ກິນນຳນະ ທຸກສິ່ງທຸກຢ່າງນັ້ນ. ຂອງມັນຢູ່ເຮືອນຫຼັງນັ້ນເນາະ ມື້ໃດກະໄປນຳ ມື້ໃດກະແລ້ວກັນເທື່ອໜຶ່ງ ອະໄລກັບເອື້ອຍນັ້ນ. ບໍ່ ໂອ້ຍ ແລ້ວກໍ ຄືວ່າຢູ່ເຮືອນນ້ອງເມບໍ່? ຊ່ຳຢູ່ເຮືອນຫຼັງນັ້ນກໍເອື້ອຍບໍ່ວ່າຫຍັງດອກ ຄັນນາງເມ ຄັນນາງໄມ້ເຂົາກໍດີຢູ່ເນາະ. ເຄີຍຜ່ານມາຢູ່ກັບເອື້ອຍນັ້ນ. ໂດຍ ເອື້ອຍກໍຈັກເຂົາຈັກໜ້ອຍເນາະ. ແລະຖ້າພັດກັບນາງເມມັນກໍຊີ້ໜ້າ ໂອ້ຍ ຂ້ອຍວ່າຢ່າຊີ້ໜ້າກູແມ້ ຂ້ອຍວ່ານະ. ຍັງຮ້າຍກັນຈັກ ເອົາ ຂ້ອຍໄປນຳລູກຂ້ອຍ ເພິ່ນຮ້າຍຂ້ອຍ. ທັງເມຍທັງຜົວຮ້າຍ ມຶງຢ່າບ້ານະ ມຶງນຶກວ່າກູຊິຢ້ານມຶງ ຂ້ອຍວ່ານີ້ ບັກພັດ ມຶງຢ່ານຶກວ່າກູຢ້ານມຶງ ມຶງມາຕີກູໂລດ ມຶງມັກບໍ່ໄດ້ເອື້ອຍ ເອື້ອຍນະ ເອີ ມຶງຢ່າຊີ້ໜ້າກູ ແມ່ກູລ້ຽງຍັງບໍ່ໄດ້ຊີ້ ຜົວກູແຕ່ລະຄົນບໍ່ໄດ້ຊີ້ໜ້າກູໃດ. ມຶງຢ່າ ຂໍມຶງຖອຍໄປ ລູກກູໜ້າທີ່ ມຶງໄລ່ໜີແຕ່ເຮືອນມຶງ ກູບໍ່ໃຫ້ມາວຸ່ນວາຍກັບສູຫຼາຍແລ້ວ ສູກໍເປັນຄົນບໍ່ດີແດ່. ຄົນລະວ່າແນວນີ້ນະເທ້. ໂດຍ ເອົາກັນກັບປ້າລຸງ ລຸງປ້ານະ ຂ້ອຍລະຄົນບໍ່ມັກຫັ້ນນະເທ້ເອີຍ ແລະຢ້ານລູກເຮົາເປັນຕົວທີບຄືເຂົາຫັ້ນນະ. ແລະລໍ້ລູກຂ້ອຍມ້ຽນ ກໍວ່າໄລ່ມັນໜີແດ່ແຕ່ເຮືອນເຈົ້ານັ້ນ ຂ້ອຍກໍຕ້ອງໄດ້ບອກລາວ ຂ້ອຍຫຶນແລ້ວເດ້. ມັນຫຼາຍເດືອນແລ້ວນະເທ້ ຂ້ອຍຊິບອກເຈົ້ານຳ ຫຼາຍປີແລ້ວກັບແມ່ອີໝວຍນີ້. ເອົາ ຄັນລາວກໍໄປຢູ່ຫັ້ນ ຮູ້ຈັກກັນແນວໃດ? ເອົາ ກໍຈັກກັນແຫຼະ ແລະເຂົາແຫຼະ ກໍບໍ່ແມ່ນວ່າຕິທາງເຂົາ ແຕ່ກໍຕິໄດ້ແຫຼະແນວໜຶ່ງເນາະ ເຂົາໃຫຍ່ກວ່າລູກເອື້ອຍນະ. ໂດຍ ແມ່ກໍມີເຮືອນ ກໍມີກໍໄລ່ມາແມ່ນບໍ່? ບັດເມຍມັນເດ້ ຢາກໄປຊື້ຢາຫຍັງ ຢາກລັກແປກກໍມານຳປູປາເນາະ ໄປໃສກໍໄປນຳປູປາ ຢາກໄປເຮັດຫຍັງປູປາ ກໍວ່າມັນນອນຢູ່ນະ. ແລ້ວເອື້ອຍລະຮ້າຍໂຕນີ້ນະເທ້. ໂດຍ ແຕ່ປູປາມັນຍັງນ້ອຍຍັງໜຸ່ມຢູ່ ຊຸມເຈົ້າບໍ່ເວົ້າແລ້ວ ມັນຫຍັງກໍມັນໝຸ່ນມາແລ້ວ ກໍວ່ານະ. ລູກຂ້ອຍນີ້ຂ້ອຍຢາກແພງມັນ ມັນມີຄົນດຽວ ແມ່ນບໍ່ເທ້ ເອື້ອຍກໍແພງຄືກັນນະ. ໂດຍ ແຕ່ວ່າຟັງຄວາມໃຜແລ້ວກໍມາຊີ້ໜ້າ ໂອ້ ມຶງຢ່າຊີ້ໜ້າກູອີແມ່ ກໍວ່າ ມຶງຮີບຢ່າ ມຶງຢ່າມາແຂງໃສ່ກູ. ແລ້ວກໍຂ້ອຍກໍບໍ່ໄດ້ໄປໃກ້ເຂົາເລີຍ. ຜິດກັນເລີຍບໍ່ບັດນີ້? ຂ້ອຍບໍ່ສົນໃຈດອກກັບພວກນີ້ ຂ້ອຍບໍ່ສະໜິດເຂົາເດ້. ມີແຕ່ຂ້ອຍບອກລູກຢ່າໄປຢຽບເຮືອນເຂົາ. ໂດຍ ເຂົາເຮັດໃຫ້ເຈົ້າ ແລ້ວໃຜກໍມີເຮືອນຄືກັນໝົດແລ້ວ ມຶງຈະໄປເຮັດຫຍັງລູກ ມີແຕ່ບອກລູກຊັ້ນແຫຼະ. ເອີຍ ແມ່ ໂດຍ ວ່າຂ້ອຍຈະບໍ່ໄປແລ້ວ ກໍຍັງຄືເກົ່າ ກໍມີຄົນຫຼໍ່ໄປ. ແມ່ເມື່ອລາວກໍມານຳເອົາລູກຂ້ອຍຕະຫຼອດເນາະ. ຂ້ອຍຮ້າຍໂຕນີ້ນະເທ້ນະ. ເຂົ້າໃຈເອື້ອຍນະ. ຢູ່ເຮືອນໃຜມັນຊິເປັນຫຍັງ ເຂົາຢາກນອນມັນມືດກໍເລື່ອງເຂົາ ເຮືອນເຂົາກໍວ່າ. ໂດຍ ຂ້ອຍຢາກດຸກໍເລື່ອງຂ້ອຍ ຂ້ອຍຢາກມາພີ້ກໍເລື່ອງຂ້ອຍ ບໍ່ຕ້ອງໃຫ້ເວົ້າຂ້ອຍນະ ຂ້ອຍຈະໄປໃສກໍເລື່ອງຂ້ອຍ ຊີວິດຂ້ອຍເອງນັ້ນນ້ອງເທ້. ຄົນເຂົາມີເງິນເຂົາຊິບໍ່ໜີຈາກເຮືອນ ເຫັນບໍ່ ພື້ນເຂົາຊື້ກໍຂາຍໃຫ້ອີອຸນີ້. ໃຜນະ? ກໍບັກພັດນັ້ນແຫຼະ. ໂອ້ ຈຸກັບແມ່ອີໝວຍເດ້ ແລ້ວກໍຂາຍຫຼຸບເລິງຫັ້ນ 400,000 ນະ. ເຂົາບໍ່ໄດ້ຢາກເຮັດທຸກເດີພວກນີ້ຫັ້ນ. ເຂົາເບິ່ງເຂົານັ້ນ ເຈົ້າເຫັນບໍ່? ໂດຍ ມີແຕ່ເຂົານອນໃນເຮືອນນະ. ແລ້ວປູປາໄດ້ເງິນແລ້ວກໍສະໝວນລໍ້ແຫຼະ ລູກຂ້ອຍມາຕົກລົງນີ້ ລູກຂ້ອຍບໍ່ໄດ້ຟັງຄວາມຂ້ອຍ. ຢູ່ສະຫວັນທຳງານ ມັນໄປທຳງານຮ້ານຂະໜົມເດືອນໜຶ່ງ 7-8 ແສນ ມັນຍັງໃຫ້ແມ່ແຫຼະເທ້. ບັດນີ້ບໍ່ໃຫ້ ແລ້ວໄປຢູ່ພຸ້ນແຫຼະ ລູກບໍ່ໄດ້ເຄີຍເອົາເງິນໃຫ້ເອື້ອຍຈັກເທື່ອນັ້ນ. ໄດ້ຫຍັງມາເຕັມມືກໍບໍ່ສົນນັ້ນ. ແລ້ວເອື້ອຍລະບໍ່ຢາກເວົ້າເນາະ ຂອງເອື້ອຍເປັນແມ່ເນາະ ແບບວ່າເຮົາໜຶ້ງເຂົ້ານ້ຳກໍກິນໄດ້ມາ ຜ່ານມາກໍໃຜໄດ້ກິນກັບປູປາແມ່ນບໍ່? ແມ່ນ ລູກໄດ້ກິນ ແຕ່ລູກມັນສອນແນວໃດມັນກໍບໍ່ຟັງເຮົານະ. ໂດຍ ເອື້ອຍເບື່ອນະ ເອື້ອຍມາພີ້ ບອກເຈົ້າຕົງໆຊະ ຖອຍອອກມາບັດນີ້ຕິ. ຖອຍແບບເຮົາບໍ່ຢູ່ວຸ່ນວາຍເດ້ ນຳບ້ານເມືອງເດ້ ກັບມັນວຸ່ນວາຍກັບຜູ້ຊາຍພວກໃກ້ໆນີ້ ຢ່າເຮັດກັບຂ້ອຍນະ. ຄືວ່າໄດ້ຍິນຂ່າວ ຄືວ່າເອົາຜົວແລ້ວຫວາ? ໃຜເອົາຜົວນະ? ເອົາລູກເຈົ້າແລ້ວ. ອີ່ຫຼີຕິນ້ອງເທ້? ໄປຢູ່ໃນໃສນະ? ຮະ? ຈັ່ງໃດເຮົາໄດ້ຍິນເຂົາເວົ້າວ່າເອົາຜົວແລ້ວຫວາ? ເຮົາກໍບໍ່ໄດ້ສົນໃຈດອກ. ກໍເອື້ອຍບໍ່ໄດ້ຮ້າຍເນາະ. ກໍຄົນເຮົາກໍໄດ້ຍິນຢູ່ເນາະ. ຄືວ່າສ່ຽວໝໍຕຳຫຼວດເອົາສ່ຽວວ່າ ກູເຫັນຢູ່ໃນຄລິບວ່າ ເຫັນຖ່າຍຮູບກອດ ເຂົາກໍໄປກິນຂອງກິນຫຍັງ ເຂົາກໍກອດກັນແຫຼະເນາະ ຂອງແຟນເຂົາເນາະເທ້. ຂອງເດັກນ້ອຍເນາະ. ອັນ ເຈົ້າກໍຮູ້ຢູ່ຕິ? ໂອ້ ຮູ້ຢູ່ລະ ບໍ່ເປັນຫຍັງ ໃຈເຂົາເນາະ. ເອື້ອຍຫ້າມບໍ່ໄດ້ໃດ໋. ແຕ່ວ່າຄ່າດອງໃດ໋ ເອື້ອຍບໍ່ຖິ້ມຢູ່ແລ້ວ. ບໍ່ ບໍ່ຖິ້ມ ຢ່າໃຫ້ເອື້ອຍໜັກໆແຮງໆ. ຂ້ອຍຢາກຮູ້ພໍ່ແມ່ເຂົາເດ້ວ່າພໍ່ແມ່ເຂົາຢູ່ໃສເດ້. ຢ່າຕ້ອງເຢັນໆກ່ອນເນາະ ເຮົາ ໃຜຊິປ່ອຍຊື່ໆ ວ່າເຮົາວ່າມັນລ້ຽງໃຫຍ່ເປັນສາວ ຈະມັນໝົດເທົ່າໃດນ້ອງເທ້ເອີຍ. ເຮົາໄດ້ກະດອງກະແລ້ວແຕ່ມັນ ບັດນີ້ ເຮົາກໍໄດ້ຍິນແຕ່ເຂົາເວົ້າເນາະວ່າ ມີແລ້ວ ໝໍນີ້ບໍ່ອຶດຄົນມັກດອກຫຼ້າເອີຍ. ຄົນເຂົາໃຄ່ໄດ້ເນາະ. ກະຢ່າເຂົາແຫຼະ. ໂດຍ ແລ້ວແຕ່ໃຈເຂົາ ຫ້າມບໍ່ໄດ້. ຖ້າເຈົ້າໄດ້ລູກນະ ເທວ່າ ສາມັນຟັງຄວາມຄືລູກຄົນອື່ນກະສາທຸນະ. ເຈົ້າກໍຖາມລາວໃຫ້ວ່າ ມາເອົາອີ່ຫຼີບໍ່ ຫຼືວ່າແນວໃດ ເຈົ້າກໍ ກະເອື້ອຍກະຖາມແຕ່ຢູ່ເຮືອນພຸ້ນແຫຼະ ແນວໃດລູກ ເຈົ້າເບິ່ງກະເຂົາໃຫຍ່ກວ່າເຈົ້າກະໃຄ່ແດ່ ເຂົາກຸ້ມເກືອເຈົ້າ ວ່າແນວນີ້ນາ. ແຕ່ລູກປູປາມັນຖາມເອື້ອຍແລ້ວ. ໂດຍ ກະແລ້ວແຕ່ເຈົ້າ ຂ້ອຍຫ້າມບໍ່ໄດ້ ເອົາຫຍັງກະ ປູປາວ່າແນວໃດຊະ? ເພິ່ນລະຕອບເອື້ອຍວ່າ ເບິ່ງ ເອົາໄປກ່ອນວ່ານາ ເອົາໄປກ່ອນວ່າຊັ້ນຊະ. ແຕ່ວ່າຜູ້ຊາຍພຸ້ນນະມັນຊິໃຫຍ່ກວ່າລາວເນາະ 17 ປີແລ້ວ. ໂອ້ ແຕ່ວ່າເຂົາມີຫຍັງລູກ ບໍ່ແມ່ນ ຂໍໂທດນຳ ບໍ່ແມ່ນຂີ້ໝ້າຂີ້ກາບໍ່ລູກ ບໍ່ ລາວວ່າ. ເຈົ້າເບິ່ງຄັກໆກ່ອນ ເຈົ້າຢ່າພາວໄຫຼໄປນຳເຂົາເດີ ເຈົ້າເປັນລູກສາວດຽວຊ້ຳ ເອື້ອຍສໍແລ້ວໃນເຮືອນຫັ້ນນະລະ. ເພິ່ນກໍຍອມຮັບຢູ່ຕິ? ຮັບແມ່ຢູ່. ຄົງແມ່ຖາມເດ້ ຄົງລະໄປນຳກັນຄູ່ມື້ເນາະ. ໂດຍ ຢາກເສຍຫຍັງກໍຢ່າແຫຼະ. ຄົງເຂົາຊິເອົາກັນເນາະ ກໍແລ້ວແຕ່ເຂົາ. ນັ້ນແຫຼະ ຈັ່ງວ່າເຈົ້າກໍຖາມລາວ ຄັນວ່າເອົາກັນອີ່ຫຼີກໍເວົ້າເລື່ອງຄ່າດອກຄ່າດອງອີ່ຫຍັງ. ກໍເຮົາກໍເບິ່ງໄປກ່ອນເນາະ ທັງລູກວ່າ ຢູ່ພ້າວກັນແມ່ ຂ້ອຍເບິ່ງໄປກ່ອນລາວວ່ານະ. ໂດຍ ໂອ້ ເບິ່ງເຫິງບໍ່ໄດ້ໄດ໋ເລີຍ ເອື້ອຍວ່າແນວນີ້. ນ້ອຍຫຼືໜຸ່ມກໍແລ້ວແຕ່ໃຈຊຸເອງເດີ. ແຕ່ຂໍແຕ່ວ່າຮີດຂ້ອຍແມ່ນບໍ່ນ້ອງເອີຍ? ໂດຍ ຮີດຂ້ອຍໄດ້ແຕ່ເຮືອນນັ້ນ. ຕ້ອງໄດ້ແລ້ວເນາະ. ຕ້ອງໄດ້ຮີດແລ້ວລະເອີຍ. ເທົ່າໃດຈະຕັ້ງເປົ້າໄວ້? ບໍ່ລະ ບໍ່ຈັກໄດ້ລະເອີຍ. ຄ່າດອງກໍໄດ້ ບໍ່ຮູ້ໄດ້ລະ. ບໍ່ຮູ້ບໍ່? ເຮົາຈະວ່າຕ້ອງການເທົ່ານັ້ນເທົ່ານີ້ ເທົ່ານັ້ນລ້ານ ເທົ່ານີ້ລ້ານ. ຍັງໄດ້ລະເອີຍເນາະ ເຮົາກໍຍັງບໍ່ ໃຈເຈົ້າຫັ້ນນະ ກໍຍັງບໍ່ໄດ້ຄົບກັນກັບພໍ່ແມ່ເຂົາເນາະ. ບັດມັນຢູ່ນຳກັນດົນໆ ຈັ່ງຮູ້ດອກ ບໍ່ໄດ້ປ່ອຍດົນໃດ໋. ບໍ່ ເຮົາຕ້ອງເບິ່ງກ່ອນ. ຈັກເດືອນ ຈັກປີ? ເບິ່ງກ່ອນ ບໍ່ຮອດປີດອກ. ຂໍແຕ່ເອື້ອຍມີເງິນນີ້ເນາະ ເອື້ອຍກໍຊິເມືອເດ້ ເມືອແລ້ວກໍເອື້ອຍມາໃໝ່ເດ້. ເມືອປຶກສາກັນ. ຂ້ອຍໄດ້ຍິນແລ້ວໃນຫູຂ້ອຍ ແຕ່ມັນໄປນອນນຳກັນ ຂ້ອຍກໍຮູ້ຢູ່ແລ້ວ ບໍ່ແມ່ນນອນດອກ ເຂົາກໍໄປຫຼິ້ນນຳກັນນັ້ນ. ຄົນເຮົາເນາະ ລູກນີ້ມັນລ້ຽງແຕ່ໝາກຫົວໃຈໄດ໋ນ້ອງເອຍ. ໂດຍ ເຈົ້າບໍ່ທັນໄດ້ລູກ ເຈົ້າຖ້າເບິ່ງເດີ ຈັກແລ້ວມັນຊິຄູນເນາະນ້ອງ. ເອື້ອຍເພັນ ໂອ້ຍ ວາສະໜາເອື້ອຍເພັນຊັ້ນນີ້ແຫຼະປະ ສ່ຳເອື້ອຍບໍ່ຈັກວ່າເປັນຄົນແນວນີ້ນະ ບໍ່ແມ່ນເບື່ອໜ່າຍລູກ ເອື້ອຍພາເງິນ ເອື້ອຍກໍມີຄວາມສຸກແລ້ວເນາະ. ໂດຍ ເອື້ອຍບໍ່ທຸກປານນີ້ດອກ. ໄດ້ລູກເຂີຍແລ້ວບາດນີ້ເນາະ. ບໍ່ຈັກແຫຼະເນາະ ເອື້ອຍຮູ້ຢູ່ ເພິ່ນຖາມເອື້ອຍຫຼາຍເທື່ອຢູ່ເດ້. ແຕ່ວ່າຄືວ່າຕິດຜູ້ໃດກໍເພິ່ນເລີກຫັ້ນນະ ເພິ່ນບອກແມ່ດອກ ອີ່ແມ່ເຮົາຊິຕິດຜູ້ບ່າວໄທ ໄທໂພນຊິມໄດ້ເພິ່ນວ່ານີ້. ເພິ່ນເລີຍເລື່ອນໂທລະສັບໃຫ້ເດີ ເບິ່ງ ໂອ້ໂຫເນາະ. ເຂົາກໍສົມກັນຫັ້ນນະເທ້. ຫຼໍ່ເລີຍຕິ ໜ້າຕາດີ. ໜ້າຕາກໍງາມນະເທ້ ຄົນສູງຄືເຈົ້າ ແຕ່ເຂົາບາງໆຫັ້ນເດ້. ບັດນີ້ອັນ ຜູ້ບ່າວລາວນີ້ນະ ບ້ານໃດ? ຄົນໄທໂພນຊິມເອງ. ແຕ່ວ່າງານເພິ່ນກໍຕິດໄທບ້ານສົງ ເຂົາກໍເກແດ່ໜ້ອຍໜຶ່ງເນາະ ບໍ່ແມ່ນວ່າຍ້ອງລູກດອກເນາະ. ກໍບໍ່ໄດ້ອຶດຄົນມັກດອກເນາະເທ້. ຂອງປູປາມັນກໍງາມແດ່ເນາະ ວ່າບໍ່? ເຂົາມາເຫັນແມ່ ໂອ້ຍ ແມ່ບໍ່ຈັກມັນຍັງໜຸ່ມຢູ່ກໍນະ. ໂອ້ ເອົາແມ່ມັນດີກວ່າບໍ່ຈັກວ່າ. ໂອ້ ແມ່ ໂອ້ ວ່າປູປາ ໂອ້ ວ່າ ປູວ່າຍັງໜຸ່ມຢູ່ເນາະວ່າ. ເພາະສະນັ້ນປູປາມັນຊິສູງກວ່າເອື້ອຍເນາະ. ເພິ່ນເອື້ອຍ ໄມ່ໃຜວ່າເອື້ອຍສູງເກິ່ງໆ ເອື້ອຍນະ ປູປາເພິ່ນມັນໃຫຍ່. ມັນກໍມານີ້ ພໍ່ເພິ່ນມານະ. ບໍ່ແມ່ນໄດ້ພໍ່ກັບວາສະໜານະ. ໂດຍ ມາວ່າໃຫ້ປູປາໄປແວ່ເອົາປາແດ່ວ່າ. ບໍ່ໄດ້ແມ່ ບໍ່ຢາກໄປວ່າ. ເພິ່ນເວົ້າໃສ່ເອື້ອຍແນວນີ້ແຫຼະ. ໂດຍ ກໍມີແຕ່ນ້ອງມານີ້ກໍບອກນ້ອງວ່າເບິ່ງຕົນໂຕເອງເດີລູກນະ ເຮືອນຊານຢ່າເອົາໝູ່ອຶກກະທຶກຫຼາຍ ວ່າແນວນີ້ນະລະ. ຫ້ອງນອນແມ່ບໍ່ໃຫ້ເຂົາຢຽບໄດ້ເລີຍ ຂ້ອຍຢຽບແລ້ວຂ້ອຍໄຂ້ນະເທ້. ເຈົ້າ ແບບບໍ່ໃຫ້ໃຜວຸ່ນວາຍໃນຫ້ອງເອື້ອຍເດ້. ເຈົ້າຢູ່ຫ້ອງເຈົ້າເອງ. ໂດຍ ຢູ່ນອກກໍບໍ່ໄດ້ວ່າຫຍັງ ກໍມີໝູ່ມີຄູ່ແຫຼະເນາະ ເອື້ອຍວ່າແນວນີ້. ກໍບໍ່ແມ່ນເຮົາຊິສັ່ງໃຜນ້ອງເທ້ເອີຍ. ໂດຍ ມີແຕ່ສອນລູກດີໆນະ ຖ້າມັນຟັງຄວາມມັນກໍສາທຸແຫຼະ. ໂດຍ ຫ້າມບໍ່ໄດ້ເລື່ອງເອົາຜົວນີ້ ເຮົາໃຫ້ເອົາແຕ່ນ້ອຍກວ່າມັນພຸ້ນ. ບໍ່ 13 ປີເອື້ອຍເອົາ. ແຕ່ເອົາກໍເປັນທີ່ເປັນທາງ ເຂົາແຕ່ງກະແພງຫັ້ນ. ສຸດແລ້ວແຕ່ລູກນະເນາະ. ອັນນີ້ຕິດຫຼາຍຄົນແລ້ວໄດ໋ ເອື້ອຍເບິ່ງນະ ໂອ້ ຫຼາຍອີ່ຫຼີ. ຜູ້ບ່າວແຕ່ໂພນຊິມໄດ້ແບບນີ້ນະມັກຫັ້ນ. ຂຶ້ນມາລົດວຸ່ນໆ ເຮົາກໍຮູ້ຢູ່ ເຂົາມັກລູກເຮົາເນາະ. ໂດຍ ແຕ່ເຂົາເກງໃຈເອື້ອຍເດ້. ໂດຍ ອັນນີ້ແຕ່ຜູ້ບ່າວເພິ່ນໂທມາລັດເອົາເດ້. ໂອ້ ໄປ ເພິ່ນຈະໄປໃສກໍຊິບອກແມ່ນະ. ຫ້າມບໍ່ໄດ້ນ້ອງເທ້ເອີຍ. ແລ້ວແຕ່ເພິ່ນ ແລ້ວແຕ່ເພິ່ນມັກໝູ່ມັກໝາກໍເອົາໄປ. ແລ້ວແຕ່ເພິ່ນມັກ ເຮົາຊິເລືອກເອົາຄົນລວຍບໍ່? ໂດຍ ແນວໃດວາສະໜາໄດ້ສ່ຳນັ້ນລະຄືເອື້ອຍນັ້ນລະ. ຫ້າມບໍ່ໄດ້. ຕີກໍຕາຍຊື່ ໆ. ໂດຍ ຂ້ອຍຄືຕີໄດ໋. ໂອ້ ຢ່າເຮັດກັບເອື້ອຍນະ. ສ່ຳເອື້ອຍຖືມັນຍັງ ມັນແລ່ນໂລດໄດ໋. ມັນເຄີຍຂ້ອຍຕີມັນແຫຼະເດ້. ຫຼາບໄດ້ຜູ້ປ້ານະ. ໂດຍ ເຊີລະມັນຊ່ຳຖຽງກັບຜູ້ ຖຽງກັບໄກ່ພຸ້ນ ຖຽງກັບໄກ່ ເອີ ບໍ່ໄດ້ຖຽງໃດ. ບໍ່ຕີແລ້ວ ບັດນີ້ໃຫຍ່ແລ້ວເວາະ ມີຊິຕີຢູ່ບໍ່? ບ້າ ບັດລະຂຶ້ນແຮງໆ ກໍຢ່າເຮັດກັບເອື້ອຍນະ ຖຽງເອື້ອຍບໍ່ໄດ້ໃດ໋ ລູກເອື້ອຍແຕ່ຄົນຊິບໍ່ຖຽງຄົນໃດ໋. ຕີກໍຄະແນນຈະຕີໃສ່ໜ້າຄົນ. ໂອ້ ບໍ່ ກໍເຮັດບິດຢູ່ໃນພຸ້ນແຫຼະ. ຂ້ອຍກໍເຮັດນັ້ນ ໂອ້ ຂ້ອຍບໍ່ຕີຄົນຂ້າງເຮືອນຈັກດອກ ມັນປາກເປັນເດ້. ບິດຢູ່ເຮືອນນັ້ນແຫຼະ ຢ່າເຮັດ ຂ້ອຍບໍ່ ແຕ່ດົນແລ້ວ ຕີ 2-3 ປີເພື່ອນຫຼັງມາແລ້ວ ດຽວນີ້ຂ້ອຍບໍ່ຕີແລ້ວ ໃຫຍ່ແລ້ວ. ເຂົາໃຫຍ່ ແລ້ວແຕ່ເຂົາເອງ ອຸ້ມລູກມາກໍໃຜລ້ຽງກໍເອື້ອຍຄືເກົ່ານີ້ ຄົງເປັນແມ່ມັນແຫຼະແທ້. ຊິລ້ຽງບໍ່ເຈົ້າ ຄັນວ່າ ອ່າ ແລ້ວໃຜຊິລ້ຽງແດ່ເນາະ. ເຂົາເຈົ້າຄືເກົ່າແລ້ວ. ເຮົາບໍ່ເບິ່ງມັນ ເຮົາມີລູກສາວດຽວເດ້ແທ້. ເຮົາກໍເພິ່ງໃຜບໍ່ໄດ້ແລ້ວເດ້ບາດນີ້ ເອື້ອຍນ້ອງກໍຕາຍທັບໄປແລ້ວເດ້ບາດນີ້. ເອົ້າ ເຮົາບໍ່ຢູ່ໃນ ຜູ້ຊາຍເຂົາຫາກິນເອງໄດ້ເນາະ ນີ້ເຂົາຍັງນ້ອຍນີ້. ໂດຍ ບັດໃຫຍ່ມາກໍມີຜູ້ຄິດກໍໄປເດ້ນ້ອງ. ຜູ້ຍິງນະມັນຊິໄປໃສໄດ້ ມັນຫອບຄິດໃຜບໍ່ຫອບຫັ້ນ. ໂດຍ ມັນຍັງກັບອີ່ແມ່ ມັນຍັງກັບອີ່ແມ່ ສະກູຢູ່ນັ້ນ ໂອ້ ມານີ້ກໍເຫງົາໄດ້ ຄິດຮອດອີ່ແມ່ນະ. ບໍ່ຕ້ອງເຫງົາ ກໍວ່າເຈົ້າຄິດຮອດ ເຈົ້າກໍໃສ່ນ້ຳມັນລົດໃຫ້ໝູ່ມາສົ່ງຕິລູກວ່າ. ໂດຍ ກໍຫາເງິນ ກໍບັດປະຈະດອກວ່າ. ເອົ້າ ພີ່ນ້ອງເອີຍເນາະ ກະເວລາກະຍາວແລ້ວພີ່ນ້ອງເອີຍ ດຽວຊິເອົາຂະໜົມມາໃຫ້ກ່ອນເດີ ເດີ. ໂອ້ຍ ຂະໜົມມາ ຖ້ານີ້ແຫຼະ ມາພີ້ກໍໄດ້. ກໍໄປໃສວະ ນ້ອງເທຄືບໍ່ມາ ຄືບໍ່ສະບາຍແທ້ໆ. ຮະ? ຄືບໍ່ສະບາຍເນາະ. ແມ່ນ ຫວານບໍ່ໝາກກະທັນນີ້? ລອງ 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 ໄດ້ກິນແທ້ ລອງກິນດູ. ຄືບໍ່ເກັບໄປຂາຍບໍ່? ຂ້ອຍຊິໄປຂາຍ ຄັນລົດມີ ບໍ່ລົດມີເອື້ອຍກໍໄປບໍ່ໄດ້ດອກ ຢູ່ໃນປ່າໃນດົງເນາະ. ແຊບຢູ່ ໂດຍ ນ້ອງວາສະໜາໄດ້ແທ້. ບັດນີ້ຈົບຄລິບເດີ ບັດນີ້ເດີ. ສະບາຍດີ FC ເພິ່ນແດ່ ສະບາຍດີ. ຄົນ